າຍດີ ຂ້ອຍມີຊື່ວ່າ ທ້າວ ສີ ຈັກວິໄລ ເປັນນັກສຶກສາການແພດປີທີ 1 ມື້ນີ້ຈະມາສາທິດກ່ຽວກັບການສັກຢາເຂົ້າກ້າມຊີ້ນສະໂພກເນາະ. ກ່ອນເຮົາຈະໄປສັກຢາ ເຮົາຕ້ອງສຶກສາຂໍ້ມູນຂອງຄົນເຈັບກ່ອນ. ໂດຍຂໍ້ມູນຂອງຄົນເຈັບ, ຄົນເຈັບມີຊື່ວ່າ ທ້າວ ເຈມ ອາຍຸ 20 ປີ ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ, ນອນຢູ່ຫ້ອງເບີ 3 ຕຽງເບີ 2. ຄົນເຈັບນີ້ ສາເຫດທີ່ເຂົ້າໄປນອນໂຮງໝໍນີ້ ເປັນໄຂ້ເນາະ. ຫຼັງຈາກນີ້ເຮົາຈະໄປເຂົ້າຫາຄົນເຈັບ ແລະ ທັກທາຍຄົນເຈັບ. ໂດຍ ສະບາຍດີຄົນເຈັບ, ຂ້າພະເຈົ້າມີຊື່ວ່າ ທ້າວ ໂອຊີ ແພມວິໄລ ເປັນນັກສຶກສາການແພດປີທີ 1 ມື້ນີ້ຈະມາສັກຢາໃຫ້ກັບຄົນເຈັບ. ໂດຍ ຄົນເຈັບມີຊື່ວ່າ ທ້າວ ເຈມ ແມ່ນບໍ່? ໂດຍ. ອາຍຸ 20 ປີ ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ. ໂດຍ. ຄົນເຈັບມີອາການໄຂ້ ມື້ນີ້ເຮົາຈະມາສັກຢາໃຫ້ເນາະ. ຂໍ້ມູນເຮົາຕົງກັບຄົນເຈັບແລ້ວ ເຮົາຈະມາກຽມອຸປະກອນ. ຫຼັງຈາກນັ້ນເຮົາຈະມາກຽມອຸປະກອນ ແລ້ວກໍເບິ່ງສະຫຼາກຂອງຢາວ່າຖືກຕາມໃບສັ່ງຢາຂອງທ່ານໝໍຫຼືບໍ່. ຖ້າຖືກແລ້ວເຮົາຈະມາໃສ່ຫຼອດ ແລ້ວກໍຍູ້ໄປຫາຄົນເຈັບ. ຫຼັງຈາກນັ້ນຈະມາລ້າງມືໃຫ້ສະອາດ ແລະ ຖືກຕ້ອງຕາມເທັກນິກຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະກຽມອຸປະກອນ ເບິ່ງວ່າອຸປະກອນຂອງເຮົາຄົບແລ້ວ ເຮົາຈະອັນນັ້ນ ພ້ອມກວດໃບສັ່ງຢາ ເບິ່ງຢາ ແລ້ວກະໃບສັ່ງຢາຂອງທ່ານໝໍອີກຄັ້ງ. ຫຼັງຈາກນັ້ນເຮົາຈະມາໃສ່ຖົງມື. ມາຮອດຂັ້ນຕອນໃສ່ຖົງມືແລ້ວ ເຮົາຈະເຂົ້າໄປຂັ້ນຕອນກຽມຢາ. ເຮົາມາເບິ່ງຢາວ່າມັນມີນ້ຳຢາຄ້າງຢູ່ອັນນັ້ນ ຂໍ້ຢາ ຂໍ້ຫຼອດຢາບໍ່. ຖ້າມີເຮົາຈະມາເຄາະໆໃຫ້ຢາມັນລົງ. ຫຼັງຈາກນັ້ນໃຫ້ໃສ່ສຳລີເຊັດອ້ອມຂໍ້ຫຼອດຢາ ແລ້ວກໍຫັກຫຼອດຢາ. ຫຼັງຈາກເຮົາກຽມອຸປະກອນແລ້ວ ເຮົາຈະມາເຂົ້າມາຈັດສະຖານທີ່ ຈັດສະພາບແວດລ້ອມ ປິດປະຕູຫຍັງ ເປີດ ປິດຜ້າມ້າງ ແລ້ວກໍເປີດໄຟໃຫ້ມີແສງສະຫວ່າງ. ຫຼັງຈາກນັ້ນເຮົາຈະເຂົ້າໄປຈັດທ່າຄົນເຈັບໃຫ້ເໝາະສົມ ແລ້ວເຮົາກໍຈະເປີດຜ້າຫົ່ມ ຫຼື ສົ້ງຂອງຄົນເຈັບເທົ່າທີ່ເຮົາຈະສັກ. ຫຼັງຈາກນັ້ນເຮົາຈະມາແບ່ງສະໂພກຂອງຄົນເຈັບ. ເຮົາຈະແບ່ງເລີ່ມຈາກເຊຄອມໄປຫາກະດູກຄອກຊິດ, ຈາກເຊຄອມໄປຫາກະດູກອາລີອັກ, ຈາກຄອກຊິດໄປຫາກະດູກກົກຂາ ແລະ ໄປຫາກະດູກອາລີອັກ. ຫຼັງຈາກນັ້ນເຮົາຈະມາແບ່ງສະໂພກອອກເປັນສີ່ສ່ວນ. ເຮົາຈະສັກຢາທັງ 1/4 ສ່ວນເທິງດ້ານນອກ. ກ່ອນຈະສັກຢາ ເຮົາໃສ່ສຳລີຈຸ່ມເຫຼົ້າມາເຊັດຈຸດທີ່ເຮົາຈະສັກ, ເຊັດເປັນກົ້ນຫອຍ, ເຊັດຈົນກວ່າວ່າຈຸດທີ່ເຮົາຈະສັກມັນສະອາດ. ຫຼັງຈາກນັ້ນເຮົາຈະສັກ ແລ້ວກໍມາເບິ່ງ ອັນນັ້ນ ມາໄລ່ອາກາດອອກ. ຫຼັງຈາກນັ້ນເຮົາຈະໃສ່ນິ້ວຊີ້ຍະຜິວໜັງຂອງຄົນເຈັບໃຫ້ຕຶງ ແລ້ວກໍຕັ້ງເຂັມເປັນມຸມ 60 ແລ້ວກໍສັກເປັນ ແລ້ວສັກເປັນມຸມ 90. ຫຼັງຈາກນັ້ນໃສ່ສອງນິ້ວຈັບເຂັມ ແລ້ວກໍດູດເບິ່ງວ່າມີເລືອດບໍ່. ຖ້າວ່າບໍ່ມີ ເຮົາຈະດູດຢາ ເຮົາຈະປ່ອຍ ສີດຢາເຂົ້າໄປຄ່ອຍໆ. ຫຼັງຈາກສີດແລ້ວ ເຮົາຈະໃສ່ສຳລີທີ່ສະອາດກົດໄວ້ ແລ້ວກໍ ຫຼັງຈາກນັ້ນເຮົາຈະມາມ້ຽນອຸປະກອນ. ແລ້ວກໍຖອດຖົງມື. ແລ້ວກໍມາລ້າງມື ຫ້າຂັ້ນຕອນ. ແລ້ວກໍມາຖອດແມສ. ຫຼັງຈາກນັ້ນເຮົາຈະມາຈົດບັນທຶກວ່າເຮົາສັກຢາໃຫ້ກັບຄົນເຈັບຮຽບຮ້ອຍແລ້ວ ແລ້ວກໍຈັດທ່າໃຫ້ຄົນເຈັບ ທ່າທີ່ຜ່ອນຄາຍ ແລ້ວກໍທ່າທີ່ສະບາຍ. ຫຼັງຈາກນັ້ນເຮົາຈະມາຕິດຕາມເບິ່ງອາການຄົນເຈັບປະມານ 10 ຫາ 15 ນາທີ. ໂອເຄ ຂອບໃຈ.